ນານມາແລ້ວ, ຍັງມີຄູ່ຮັກຄູ່ໜຶ່ງ, ມະນຸດ ແລະ ໂລກ. ພວກເຂົາຢູ່ດ້ວຍກັນຢ່າງມີຄວາມສຸກຕະຫຼອດມາ. ໂລກເຮັດໜ້າທີ່ເປັນເມຍໂດຍການຈັດຫານ້ຳສະອາດ, ອາຫານທີ່ມີປະໂຫຍດ ແລະ ອາກາດບໍລິສຸດ ໃຫ້ກັບມະນຸດຜູ້ເປັນຜົວໃນທຸກຄັ້ງທີ່ຜົວກັບມາແຕ່ເຮັດວຽກ. ສ່ວນມະນຸດຜູ້ເປັນຜົວກໍຮັກໂລກຜູ້ເປັນເມຍຢ່າງສຸດໃຈ ແລະ ດູແລເອົາໃຈໃສ່ໂລກ, ເຮັດໃຫ້ພວກເຂົາມີຄວາມສຸກກັບຊີວິດຄູ່ຈົນຄົນອື່ນຕ້ອງອິດສາ. ເມື່ອເວລາຜ່ານໄປ, ມະນຸດເລີ່ມປ່ຽນໄປ, ບໍ່ໃສ່ໃຈຕໍ່ໂລກຢ່າງທີ່ເຄີຍເຮັດມາ, ເຮັດໂຕເມີນເສີຍ ແລະ ບໍ່ສົນໃຈໃນສິ່ງທີ່ໂລກມອບໃຫ້ຄື ນ້ຳສະອາດ, ອາຫານພື້ນເມືອງ ແລະ ອາກາດບໍລິສຸດ. ສິ່ງເຫຼົ່ານີ້ ມະນຸດເບິ່ງວ່າມັນເປັນສິ່ງທຳມະດາ ແລະ ບໍ່ມີຄວາມສຳຄັນຫຍັງເລີຍ, ເພາະວ່າມະນຸດໄດ້ຮັບທຸກມື້ຢູ່ແລ້ວ, ມັນເປັນຂອງຟຣີທີ່ບໍ່ຈຳເປັນຊື້. ມັນເປັນພຽງແຕ່ນ້ຳສະອາດ, ອາຫານທຳມະດາ ແລະ ອາກາດທີ່ຢູ່ໃສກໍມີ. ມະນຸດເລີ່ມມີອະຄະຕິ, ບໍ່ໃສ່ໃຈໃນການອະນາໄມ, ແຖມຍັງຖິ້ມຂີ້ເຫຍື້ອຢ່າງບໍ່ລະມັດລະວັງ, ເລີ່ມຕັດຕົ້ນໄມ້ທີ່ໂລກປູກ ແລະ ເຮັດໃຫ້ສິ່ງແວດລ້ອມເປື້ອນເປິຫຼາຍຂຶ້ນ. ໂລກຮູ້ສຶກເຈັບປວດ ແລະ ຖືກທຳຮ້າຍ, ແຕ່ຍັງຄົງຈັດຫາຂອງທີ່ຈຳເປັນໃຫ້ມະນຸດ, ພຽງຫວັງວ່າມະນຸດຈະຮູ້ຄຸນຄ່າຂອງສິ່ງເຫຼົ່ານັ້ນ. ຫຼາຍປີທີ່ໂລກອົດທົນສູ້, ສຸດທ້າຍໂລກກໍຕັດສິນໃຈຈາກມະນຸດໄປ. ຊ້ຳບໍ່ໜຳໂລກຍັງໄດ້ເອົານ້ຳສະອາດ, ອາຫານ ແລະ ອາກາດບໍລິສຸດໄປພ້ອມ, ເພາະມະນຸດຕື່ນຂຶ້ນມາ ແລະ ພົບວ່າໂລກຫາຍໄປແລ້ວ. ມະນຸດຄິດວ່າອີກບໍ່ດົນໂລກກໍຄົງຈະກັບມາ, ເພາະຄິດເຂົ້າຂ້າງຕົວເອງວ່າໂລກຮັກຕົວເອງຫຼາຍ. ແຕ່ມັນຫາກເປັນສິ່ງທີ່ເຂົ້າໃຈຜິດ. ໃນເວລາທີ່ບໍ່ມີໂລກ, ແມ່ນ້ຳທີ່ເຄີຍມີນ້ຳກໍເຫືອດແຫ້ງ, ອາກາດທີ່ເຄີຍບໍລິສຸດຖືກປົກຄຸມໄປດ້ວຍມົນລະພິດ ແລະ ທີ່ສຳຄັນບໍ່ມີອາຫານເຫຼືອອີກເລີຍ. ມະນຸດຮູ້ສຶກເຖິງການສູນເສຍ ແລະ ໝົດຫວັງ, ສຸດທ້າຍຈຶ່ງເຮັດໃຫ້ມະນຸດຕື່ນຕົວ, ແຕ່ມັນກໍສວາຍເກີນໄປແລ້ວ. ມະນຸດຫວນຄິດເຖິງສິ່ງຂອງທີ່ໂລກມອບໃຫ້, ເຖິງມັນຈະເປັນພຽງສິ່ງຂອງທຳມະດາ, ແຕ່ມັນຫາກສຳຄັນ ແລະ ຈຳເປັນທີ່ສຸດໃນເວລາທີ່ຂາດມັນໄປ. ສະນັ້ນ, ມະນຸດພະຍາຍາມກອບກູ້ໂລກ ເພື່ອຫວັງວ່າໂລກຈະກັບຄືນມາເປັນຄືເກົ່າ. ມະນຸດພະຍາຍາມປ່ຽນແປງການດຳລົງຊີວິດຂອງຕົນ, ເລີ່ມປູກຕົ້ນໄມ້, ເກັບກວາດຂີ້ເຫຍື້ອ ແລະ ກະຕຸ້ນໃຫ້ຄົນອື່ນເອົາໃຈໃສ່ຕໍ່ສະພາບແວດລ້ອມ. ຫຼາຍປີຕໍ່ມາ, ມະນຸດຄ່ອຍຟື້ນຟູດິນ ແລະ ສະພາບແວດລ້ອມ, ສັງເກດເຫັນແມ່ນ້ຳທີ່ແຫ້ງຂອດກໍເລີ່ມມີນ້ຳໄຫຼອີກ, ອາກາດກັບມາສົດຊື່ນ ແລະ ດິນແດນກັບມາອຸດົມສົມບູນອີກຄັ້ງ. ເມື່ອເຫັນຄວາມພະຍາຍາມຢ່າງຈິງໃຈທີ່ມະນຸດເຮັດ, ໂລກກໍກັບມາຫາມະນຸດອີກຄັ້ງ. ມະນຸດສຸດທີ່ດີໃຈໂອບກອດໂລກ ແລະ ສັນຍາວ່າຈະຮັກ ແລະ ເຄົາລົບໂລກຕະຫຼອດໄປ. ມະນຸດໄດ້ຮຽນຮູ້ວ່າສິ່ງທຳມະດາ ເຊັ່ນ ນ້ຳສະອາດ, ອາກາດບໍລິສຸດ ແລະ ອາຫານພື້ນບ້ານທົ່ວໄປນີ້ ມັນຈະມີຄ່າເວລາທີ່ມັນຫາຍໄປ. ຕັ້ງແຕ່ມື້ນັ້ນເປັນຕົ້ນມາ, ມະນຸດ ແລະ ໂລກກໍຢູ່ຮ່ວມກັນຢ່າງມີຄວາມສຸກ, ດູແລກັນແລະກັນ, ພ້ອມທັງຮ່ວມກັນສືບຕໍ່ສ້າງອະນາຄົດທີ່ສວຍງາມ ແລະ ຍືນຍົງ. ນິທານເລື່ອງນີ້ຂໍປະຕິເສດຄຳເວົ້າທີ່ວ່າ ຂອງຟຣີບໍ່ມີໃນໂລກ, ເພາະວ່າຂອງທີ່ໂລກໃຫ້ມະນຸດມີແຕ່ຂອງຟຣີ, ສະນັ້ນຄວນຮັກສາຂອງຟຣີເຫຼົ່ານັ້ນໃນວັນທີ່ຍັງມີຢູ່.